ໂນເກຍ ເປັນເສືອນອນກິນແຫ່ງວົງການເທັກໂນໂລຢີ ໄດ້ກັບມາທວງບັນລັງມືຖືອີກແລ້ວ. ໂທລະສັບໃນຕຳນານທີ່ຫຼາຍຄົນຮູ້ຈັກ ແລະ ຄິດຮອດ. ການກັບມາຄັ້ງນີ້ຂອງໂນເກຍແມ່ນບໍ່ທຳມະດາເລີຍ, ມີຟັງຊັນຫຼາຍໆຢ່າງທີ່ຕິດມານຳໃນປີ 2025 ນີ້. ມີໃຜຈື່ໄດ້ບໍ່ ໂນເກຍ 3210 ເຊິ່ງເຄີຍເປັນຕຳນານໃນປີ 1999 ແລະ ຕອນນີ້ໄດ້ກັບໃນເວີຊັນໃໝ່ໃນປີ 2024. ແຕ່ບໍ່ແມ່ນການປ່ຽນແປງແຕ່ເປືອກນອກເທົ່ານັ້ນ, ແຕ່ກັບມາພ້ອມຟັງຊັນຫຼາຍໆຢ່າງ, ບໍ່ວ່າຈະເປັນໜ້າຈໍທີ່ມີສີສັນສົດໃສ, ກັບກ້ອງທີ່ມີຄວາມຄົມ 2 ລ້ານພິກເຊວ ແລະ ຮອງຮັບລະບົບ 4G ພ້ອມ. ແລະ ທີ່ຂາດບໍ່ໄດ້ຄືເກມທີ່ທຸກຄົນຮູ້ຈັກ, ເກມງູໃນຕຳນານ. ແລະ ທຸກຄົນເຄີຍສົງໄສບໍ່ວ່າທີ່ຜ່ານມາໂນເກຍຫາຍໄປໃສ ແລະ ຈະກັບມາທວງບັນລັງຕະຫຼາດມືຖືໄດ້ແນວໃດ? ໂນເກຍໄດ້ເຂົ້າມາຊື້ບໍລິສັດເບວແລັບ ທີ່ເປັນສູນວິໄຈຊັ້ນນຳເລື່ອງນະວັດຕະກຳ, ບໍ່ວ່າຈະເປັນການບໍລິການຄລາວ ແລະ ເທັກໂນໂລຢີເຄືອຂ່າຍ, ຈຶ່ງເຮັດໃຫ້ໂນເກຍມີສິນຊັບທາງດ້ານປັນຍາຫຼາຍກວ່າ 29,000 ລາຍການ ແລະ ໂນເກຍສາມາດພັດທະນາເທັກໂນໂລຢີ 5G ຢ່າງວ່ອງໄວ. ເປັນຫຍັງຄືວ່າແນວນັ້ນ? ຍ້ອນວ່າໂນເກຍໄດ້ເກັບຄ່າລິຂະສິດຂອງການບໍລິການໂຄງສ້າງ 5G ຂອງເບວແລັບ ເຊິ່ງໂນເກຍເປັນເຈົ້າຂອງ. ຈາກບໍລິສັດທີ່ເກືອບລົ້ມລະລາຍ ກັບມາຍິ່ງໃຫຍ່ອີກຄັ້ງ ຍ້ອນເປັນຜູ້ຢູ່ເບື້ອງຫຼັງຂອງການບໍລິການເທັກໂນໂລຢີເຄືອຂ່າຍໃຫ້ຄົນນັບພັນລ້ານຄົນທົ່ວໂລກ. ແລະ ອົງປະກອບທີ່ກ່າວມານັ້ນ ເຮັດໃຫ້ໂນເກຍຈຶ່ງເອີ້ນໄດ້ວ່າ